ໂຮງແຮມສີ່ແຫ່ງຢູ່ແຂວງຈຳປາສັກໄດ້ເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມື. ພິທີເຊັນບົດບັນທຶກຄວາມເຂົ້າໃຈການຮ່ວມມືລະຫວ່າງສີ່ໂຮງແຮມພາຍໃນແຂວງຈຳປາສັກກໍຄື ໂຮງແຮມຈຳປາສັກແກຣນ, ໂຮງແຮມຈຳປາສັກພາເລດ, ໂຮງແຮມເອຣາວັນຣິເວີໄຊ, ໂຮງແຮມປາກເຊ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 1 ທັນວາ ທີ່ໂຮງແຮມຈຳປາສັກແກຣນ ໃຫ້ກຽດເຂົ້າຮ່ວມຂອງທ່ານ ທຳມະວົງ ສຸລິຍະວົງ ຮອງຫົວໜ້າຫ້ອງວ່າການແຂວງ, ທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີສະພາການຄ້າ ແລະ ອຸດສາຫະກຳແຂວງ, ສະມາຄົມທ່ອງທ່ຽວ, ມີແຂກເຊີນ ແລະ ຕາງໜ້າໂຮງແຮມສີ່ແຫ່ງເຂົ້າຮ່ວມ. ໃນພິທີ ທ່ານ ສຸລິນ ເພັດທານີ ໄດ້ມີຄຳເຫັນຕີລາຄາຕໍ່ຜົນດີຂອງການລົງນາມເຊັນບົດບັນທຶກຂອງໂຮງແຮມສີ່ແຫ່ງ, ເຊິ່ງຈະເປັນການຮ່ວມມືເພື່ອຮ່ວມກັນພັດທະນາລະບົບບໍລິການ, ບໍລິຫານຂອງໂຮງແຮມໃຫ້ທັນສະໄໝ ແລະ ເພື່ອເປັນການພົວພັນຮ່ວມມືດ້ານການບໍລິການສັງຄົມ ກໍຄືການໂຄສະນາປະຊາສຳພັນວຽກງານການທ່ອງທ່ຽວ ແລະ ທີ່ພັກອາໄສທີ່ໄດ້ມາດຕະຖານສາກົນ ໃຫ້ມີຄວາມຮັບປະກັນ ແລະ ທັນສະໄໝຂຶ້ນເທື່ອລະກ້າວ ເພື່ອຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ຂອງແຂວງຈຳປາສັກ, ທັງເປັນການໂຄສະນາປະຊາສຳພັນວຽກງານການທ່ອງທ່ຽວພາຍໃນແຂວງ ແລະ ເພື່ອສ້າງຄວາມເຂັ້ມແຂງລະຫວ່າງກັນຂອງສີ່ໂຮງແຮມໃຫຍ່ໃນແຂວງຈຳປາສັກ. ໂຮງແຮມທັງສີ່ແຫ່ງແມ່ນມີຄວາມເຫັນດີເປັນເອກະພາບກັນ ເພື່ອເພີ່ມທະວີການຮ່ວມມືໃນການພັດທະນາຮ່ວມກັນໃນບັນດາຂົງເຂດ, ຂະແໜງການ, ທັງນີ້ກໍເພື່ອດຶງດູດນັກທ່ອງທ່ຽວໃຫ້ມາທ່ຽວແຂວງຈຳປາສັກເປັນຈຳນວນຫຼາຍຂຶ້ນ. ຈາກນັ້ນກໍມີການເຊັນບົດບັນທຶກໂດຍການລົງນາມຂອງຜູ້ຕາງໜ້າໂຮງແຮມຈຳປາສັກແກຣນ, ໂຮງແຮມຈຳປາພາເລດ, ໂຮງແຮມເອຣາວັນຣິເວີໄຊ, ໂຮງແຮມປາກເຊ, ໃຫ້ກຽດເປັນສັກຂີພະຍານຂອງຜູ້ແທນທີ່ເຂົ້າຮ່ວມ. ບາງເນື້ອໃນຂອງບົດບັນທຶກກໍຄືການຮ່ວມມືຂອງບັນດາສີ່ໂຮງແຮມ. ທັງສີ່ໂຮງແຮມຈະພົວພັນຮ່ວມມືກັນໃນການເຮັດການຕະຫຼາດ ເພື່ອເປັນການໂຄສະນາ, ປະຊາສຳພັນ ແລະ ເພື່ອຊຸກຍູ້ວຽກງານການທ່ອງທ່ຽວພາຍໃນແຂວງໃຫ້ມີມາດຕະຖານລະດັບສາກົນ. ທັງສີ່ໂຮງແຮມເຫັນດີເປັນເອກະພາບໃນການກຳນົດລາຄາຂາຍຫ້ອງພັກ, ຫ້ອງປະຊຸມ ແລະ ຫ້ອງງານລ້ຽງ, ໂດຍການຕັ້ງລາຄາແມ່ນໃຫ້ອີງໃສ່ມາດຕະຖານລະດັບດາວຂອງແຕ່ລະບ່ອນ ເພື່ອເປັນການຄວບຄຸມລາຄາຂາຍໃຫ້ເປັນເອກະພາບ ແລະ ເພື່ອໃຫ້ສາມາດຕໍ່ລອງກັບລູກຄ້າໄດ້. ອີກທັງເພື່ອເປັນການກຳນົດລາຄາຂາຍພື້ນຖານໃຫ້ກັບລູກຄ້າແຕ່ລະລະດັບ ໃຫ້ໄດ້ເລືອກໃຊ້ບໍລິການຕາມງົບປະມານ. ທັງສີ່ໂຮງແຮມເຫັນດີເປັນເອກະພາບໃນການແລກປ່ຽນຂໍ້ມູນຈຳນວນລູກຄ້າ ແລະ ການເຮັດສັນຍາການຂາຍປະເພດຕ່າງໆໃນລາຄາພິເສດ ເພື່ອນຳໃຊ້ໃນກໍລະນີທີ່ມີການໂຍກຍ້າຍລູກຄ້າໄປໃຊ້ບໍລິການໃນບັນດາສີ່ໂຮງແຮມຄູ່ສັນຍາ ແລະ ທັງສີ່ໂຮງແຮມເຫັນດີເປັນເອກະພາບໃນການຈະຈັດສົ່ງພະນັກງານເຂົ້າຮັບການຝຶກອົບຮົມໃນຫົວຂໍ້ກ່ຽວຂ້ອງກັບວຽກງານການບໍລິການ ພາຍໃຕ້ການຊຸກຍູ້ຂອງພາກລັດ ຫຼື ຂະແໜງການທີ່ກ່ຽວຂ້ອງ ໃນການຈັດສົ່ງຄູຝຶກມາອົບຮົມໃຫ້ພະນັກງານທຸກລະດັບຢ່າງໜ້ອຍປີລະສອງຄັ້ງ. ວິທີການ ແລະ ກົນໄກການຮ່ວມມື ບັນດາໂຮງແຮມທີ່ເຂົ້າຮ່ວມໂຄງການຈະຜັດປ່ຽນກັນເປັນເຈົ້າພາບໃນກອງປະຊຸມສຳມະນາ ເພື່ອຖອດຖອນ ແລະ ແລກປ່ຽນບົດຮຽນດັ່ງກ່າວ ກ່ຽວກັບການຈັດຕັ້ງປະຕິບັດເນື້ອໃນບົດບັນທຶກການຮ່ວມມືໃນທ້າຍເດືອນກັນຍາຂອງແຕ່ລະປີ. ມອບໃຫ້ໂຮງແຮມຈຳປາສັກແກຣນ, ໂຮງແຮມຈຳປາພາເລດ, ໂຮງແຮມເອຣາວັນ ແລະ ໂຮງແຮມປາກເຊ ແລະ ທຸກພາກສ່ວນທີ່ກ່ຽວຂ້ອງໄປຈັດຕັ້ງຜັນຂະຫຍາຍເປັນແຜນວຽກລະອຽດໃນການຈັດຕັ້ງປະຕິບັດ ຕາມເນື້ອໃນຈິດໃຈບົດບັນທຶກສະບັບນີ້ໃຫ້ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້.